ໃສ ໄປເອົາຈາກໄທພຸ້ນ. ມັນບໍ່ງ່າຍປານນັ້ນເດ້ ວ່າຊິເອົາໄປເລີຍ ແລ້ວເອົາໄປຢູ່ອາເມລິກາເລີຍບໍ່ໄດ້. ເຂົາຕ້ອງເຮັດໃບໜັງສືໝັ້ນ ແລ້ວເຂົາຕ້ອງແລ່ນມາ ກັບມາອາເມລິກາຄືນ ຫຼືວ່າໄປປະເທດທີ່ວ່າເຂົາໄປ ຕ້ອງໄດ້ໄປເຮັດໜັງສື ໃບປະກັນ ແລ້ວກໍໄປຍື່ນທາງອິມມິເກຣຊັນ ທາງອາເມລິກາພີ້ແຫຼະ ຫຼືວ່າປະເທດໃດທີ່ເຂົາຢູ່ຫັ້ນແຫຼະ. ໄດ້ຮຽບຮ້ອຍແລ້ວ ເຂົາກໍຊິສົ່ງໄປຫາສະຖານທູດທີ່ເຂົາປະຈຳລາວຫັ້ນ ເວົ້າສະເພາະຄົນຢູ່ອາເມລິກາເນາະ ກໍຕ້ອງໄດ້ລໍຖ້າສຳພາດ ເຂົາເອີ້ນສຳພາດໄດ້ຈັ່ງໃດ ເຂົາເອີ້ນສຳພາດບໍ່ໄດ້ກໍຕົກ ກໍບໍ່ໄດ້ມາອີກເດ້. ຄືນ້ອງແດງຈັ່ງຊີ້ນີ້ ຖ້າຜົວລາວບໍ່ກັບເມືອນຳເອົາຄືນນີ້ ໂອ້ຍ ເອົາມາບໍ່ໄດ້ ມັນບໍ່ຈັກຫຍັງ ເຂົາບໍ່ເອົາເດ້ ເຂົາບໍ່ຮັບເດ້. ເຊື່ອເລື່ອງວ່າຊິມາເຮັດອັນນັ້ນຢູ່ເມືອງໄທເນາະ ເຮັດໜັງສືນີ້ ແຕ່ວ່າເຂົາໄປຢາກເຮັດໜັງສືໄປຫຼິ້ນໄທຊື່ໆບໍ? ແຕ່ວ່າເລື່ອງຊິໄປຢູ່ອາເມລິການີ້ ຫຼືວ່າໄປເມືອງນອກນີ້ ໂອ້ ຕ້ອງໄດ້ສຳພາດເດ້ ສຳພາດອາເມລິການີ້ ບາງເທື່ອສຳພາດຕົກແລ້ວເລີຍ ບໍ່ໄດ້ໄປຊ້ຳ ລໍກັນ 2-3 ປີພຸ້ນເດ້ ສຳພາດແລ້ວຍັງໄປກວດພະຍາດຫຍັງໆເດ້ ມັນຕ້ອງ ທັກທາຍສະບາຍດີທຸກຄົນເດີພີ່ນ້ອງ FC ທຸກທ່ານ. ບໍ່ໄດ້ພົບພໍ້ກັນສອງມື້ເຕັມໆ ທຸກຄົນເອີຍເນາະ. ກະທັກທາຍສະບາຍດີ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະກະຕ່າງປະເທດ ໂດຍສະເພາະກະຢູ່ຕ່າງປະເທດທຸກຄົນເນາະ. ກະໂດຍສະເພາະກະຢູ່ທາງປະເທດອາເມລິກາພີ່ນ້ອງເນາະ. ກະມື້ນີ້ຕຸສິດຊິມາເວົ້າເລື່ອງ ກະກ່ຽວຂ້ອງກັບປະເທດອາເມລິການຳ ຄົນລາວຢູ່ເມກາ ຄົນລາວ ຄົນໄທເນາະ ຄົນອາຊຽນເຮົາເນາະ ທີ່ຢູ່ອາເມລິກາພີ່ນ້ອງເອີຍເນາະ. ແລະກະກ່ຽວກັບເລື່ອງຂອງນ້ອງແດງພີ່ນ້ອງເອີຍເນາະ. ຖືວ່າຍັງບໍ່ຈົບພີ່ນ້ອງ. ຄົນທີ່ບໍ່ຈົບນີ້ ມັນເປັນແບບນີ້ນະພີ່ນ້ອງ. ຄົນທີ່ບໍ່ຈົບ ທີ່ວ່າເພິ່ນບໍ່ຈົບນະ ບໍ່ແມ່ນວ່າຍາດຕິພີ່ນ້ອງຂອງນ້ອງແດງນະ ເປັນຜູ້ຫຼັກຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ FC ຫຼືວ່າພໍ່ຮັກແມ່ຮັກທຸກຄົນເລີຍເນາະ ທີ່ເພິ່ນຢູ່ທາງຕ່າງປະເທດ ທີ່ເພິ່ນຢູ່ອາເມລິກາ ທີ່ວ່າເພິ່ນເຄີຍສົ່ງເງິນສົ່ງຄຳມາຊ່ວຍເຫຼືອເນາະ. ສິ່ງທີ່ເພິ່ນບໍ່ຈົບນັ້ນ ບໍ່ແມ່ນວ່າເພິ່ນນີ້ຫ້າມບໍ່ໃຫ້ນາງແດງນີ້ເອົາຜົວ ແຕ່ເພິ່ນບໍ່ຈົບ ເພິ່ນບໍ່ຢາກໃຫ້ຕຸສິດນີ້ເຊົາຊ່ອຍນ້ອງເພິ່ນ ເວົ້າງ່າຍໆວ່າ ບໍ່ຢາກໃຫ້ຕຸສິດນີ້ປະເນາະ ບໍ່ຢາກໃຫ້ຕຸສິດນີ້ປະນ້ອງແດງ ຢາກໃຫ້ສືບເບິ່ງ ສືບແລ້ວກໍຈອບເບິ່ງໃຫ້ວ່າ ຊີວິດນ້ອງແດງເປັນແນວໃດເນາະທຸກຄົນເນາະ ແລະໃຫ້ FC ພໍ່ແມ່ພີ່ນ້ອງຕັດສິນນຳກັນເດີພີ່ນ້ອງເດີ ວ່າຄວນຊິປ່ອຍເລີຍບໍ່ ຫຼືວ່າແບບປ່ອຍແບບຫ່າງໆ ແລະໃຫ້ສືບເອົາເນາະ. ເພາະວ່າເວົ້າງ່າຍໆດອກ ເວົ້າງ່າຍໆ ຕຸສິດນີ້ຮູ້ຈັກຄົນຫຼາຍຢູ່ພີ່ນ້ອງ ແຖວບ້ານອາວບ້ານອານ້ອງແດງຢູ່ຫັ້ນກະ ຕຸສິດກະມີຄົນຕຸສິດຢູ່ບ້ານນະ ມີໝູ່ມີພັກມີພວກຢູ່ທາງນັ້ນກະມີຢູ່ ຖືວ່າເປັນບ້ານໃກ້ກັນ ຫຼືວ່າຕິດກັນຫັ້ນແຫຼະພີ່ນ້ອງເນາະ. ແລະຕຸສິດກະເລີຍຢາກຖາມທຸກຄົນວ່າ ຊິເປັນ ຢາກໃຫ້ຕຸສິດເອົາຈັ່ງໃດເນາະ ແຕ່ຕຸສິດເຂົ້າໃຈໃນຜູ້ຫຼັກຜູ້ໃຫຍ່ ຫົວອົກອັນດຽວກັນເລີຍກັບຕຸສິດນະ ບໍ່ໄດ້ຄຽດ ບໍ່ໄດ້ຮ້າຍ ບໍ່ໄດ້ແຄ້ນນ້ອງແດງ ເພາະວ່າຕຸສິດຮູ້ ແລະ ເຂົ້າໃຈນ້ອງແດງ ລາວເປັນຄົນຈັ່ງໃດເນາະ. ອັນນີ້ເປັນຜູ້ໃຫຍ່ທີ່ເພິ່ນເຄີຍ ວ່າຊັ້ນຊະ ເຄີຍທີ່ເພິ່ນຕິດຕາມຫັ້ນແຫຼະເນາະ ເພິ່ນສົ່ງສຽງມາຈາກສະຫະລັດອາເມລິກາແຫຼະເນາະ ຫຼືວ່າຈາກຢູ່ຕ່າງປະເທດນີ້ແຫຼະ. ດຽວຕຸສິດຊິເປີດໃຫ້ພີ່ນ້ອງຟັງນຳກັນວ່າ ເພິ່ນສົ່ງສານຫຍັງມາເນາະພີ່ນ້ອງ. ຕຸສິດກະຢາກໃຫ້ທຸກຄົນໄດ້ຟັງນຳກັນສຽງນີ້ເນາະ ວ່າສິ່ງທີ່ເພິ່ນເວົ້ານີ້ຖືກບໍ່ ຫຼືຜິດ ຫຼືວ່າແນວໃດ ທຸກຄົນເນາະ ຟັງນຳກັນ. ເຫັນພວກນ້ອງເວົ້າເລື່ອງນ້ອງແດງ ທີ່ວ່າຄົນມາເອົາຫັ້ນນະ ເປັນຄົນຈາກອາເມລິກາບໍ່ ຫຼືວ່າຈາກໃສໄປເອົາ ຈາກໄທບໍ່? ມັນບໍ່ງ່າຍປານນັ້ນເດ້ ວ່າຊິເອົາໄປເລີຍ ແລ້ວເອົາໄປຢູ່ອາເມລິກາເລີຍບໍ່ໄດ້. ເຂົາຕ້ອງເຮັດໃບໜັງສືໝັ້ນ ແລ້ວເຂົາຕ້ອງແລ່ນກັບມາອາເມລິກາຄືນ ຫຼືວ່າໄປປະເທດທີ່ວ່າເຂົາໄປ ຕ້ອງໄດ້ໄປເຮັດໜັງສື ໃບປະກັນ ແລ້ວກໍໄປຍື່ນທາງ immigration ທາງອາເມລິກາພີ້ແຫຼະ ຫຼືວ່າປະເທດໃດທີ່ເຂົາຢູ່ຫັ້ນແຫຼະ. ໄດ້ຮຽບຮ້ອຍແລ້ວ ເຂົາກໍຊິສົ່ງໄປຫາສະຖານທູດທີ່ເຂົາປະຈຳລາວຫັ້ນ ເວົ້າສະເພາະຄົນຢູ່ອາເມລິກາເນາະ ກະຕ້ອງໄດ້ລໍຖ້າສຳພາດ ເຂົາເອີ້ນສຳພາດໄດ້ຈັ່ງໃດ ເຂົາເອີ້ນສຳພາດບໍ່ໄດ້ກໍຕົກ ກໍບໍ່ໄດ້ມາອີກເດ້. ຄືນ້ອງແດງຈັ່ງຊີ້ນີ້ ຖ້າຜົວລາວບໍ່ກັບເມືອນຳເອົາຄືນນີ້ ໂອ້ຍ ເອົາມາບໍ່ໄດ້ ມັນບໍ່ຈັກຫຍັງ ເຂົາບໍ່ເອົາໄດ໋ ເຂົາບໍ່ຮັບໄດ໋. ເຊື່ອເລື່ອງວ່າຊິມາເຮັດອັນນັ້ນຢູ່ເມືອງໄທເນາະ ເຮັດໜັງສືນີ້ ແຕ່ວ່າເຂົາໄປຢາກເຮັດໜັງສືໄປຫຼິ້ນໄທຊື່ໆບໍ ແຕ່ວ່າເລື່ອງຊິໄປຢູ່ອາເມລິການີ້ ຫຼືວ່າໄປເມືອງນອກນີ້ ໂອ້ ຕ້ອງໄດ້ສຳພາດ ໄດ້ສຳພາດອາເມລິການີ້ ບາງເທື່ອສຳພາດຕົກແລ້ວເລີຍ ບໍ່ໄດ້ໄປຊ້ຳ ລໍກັນ 2-3 ປີພຸ້ນເດ້ ສຳພາດແລ້ວຍັງໄປກວດພະຍາດຍັງຫຍັງເດ້ ຕ້ອງມາສຳພາດຢູ່ໃນສະຖານທູດຢູ່ວຽງຈັນພີ້ແຫຼະ ມັນບໍ່ງ່າຍນະ ຄັນເຂົາເວົ້າໄປຈັ່ງຊັ້ນເຂົາຕົວະແລ້ວ ດີບໍ່ດີມັນຍົວະກັນໄປຂາຍຢູ່ເມືອງໄທເລີຍ ຮຽບຮ້ອຍແລ້ວ. ເພິ່ນພະຍາຍາມແລ້ວເດ້ ພະຍາຍາມເບິ່ງຕິດຕາມໃນອີ່ຕົນເດ້ ຄົນບໍ່ຮູ້ຈັກກັນ ຜູ້ລາວໄປຢູ່ນຳຍາດຕິພີ່ນ້ອງແຮງໄດ້ກວ່າຕອດລອຍອີກ ມີແຕ່ຢາກໄດ້ເງິນນາ 3 ໄຮ່ກໍຍັງບອກໃຫ້ຂາຍ ແຮງອັນຕະລາຍກວ່ານັ້ນອີກ ເພິ່ນນີ້ຫົວໃຫຍ່ເດ້. ອັນນີ້ກໍເປັນສຽງທີ່ທາງຜູ້ຫຼັກຜູ້ໃຫຍ່ເນາະ ອ້າຍ ຫຼືວ່ານ້າບ່າວເພິ່ນ ທີ່ເພິ່ນເຂົ້າໃຈສະຖານະການນ້ອງແດງຕອນນີ້ ແລະ ເພິ່ນສົ່ງຂ່າວມາດ້ວຍຄວາມເປັນຫ່ວງເນາະ. ດຽວຊິເວົ້າເປັນວັກເປັນຕອນພີ່ນ້ອງ ທີລະປະເດັນເນາະ ແລະ ສິ່ງທີ່ເວົ້ານີ້ເນາະ ບໍ່ໄດ້ໝາຍຄວາມວ່າຊິເວົ້າ ຫຼືວ່າໂຈມຕີ ແລະ ໃສ່ຮ້າຍຜົວນ້ອງແດງເນາະ. ອັນນີ້ໃຫ້ເຂົ້າໃຈກ່ອນເດີທຸກຄົນເດີ ບໍ່ແມ່ນວ່າຊິໄປເວົ້າວ່າຜົວນ້ອງແດງເປັນຄົນບໍ່ດີເນາະ ແຕ່ວ່າຜູ້ຫຼັກຜູ້ໃຫຍ່ເນາະ ຜູ້ທີ່ວ່າເພິ່ນຢູ່ອາເມລິກາ ເພິ່ນຮູ້ ແລະ ເຂົ້າໃຈວ່າບາງຄົນເນາະ ບາງຄົນທີ່ຢູ່ອາເມລິການະ ເພິ່ນຮູ້ວ່າບາງຄົນນະເປັນແບບໃດເນາະ ເພິ່ນຮູ້ການໃຊ້ຊີວິດ ຫຼືວ່າການດຳລົງຊີວິດຢູ່ພຸ້ນຫັ້ນນະ ວ່າເປັນແບບໃດ ເພິ່ນຮູ້ເພິ່ນເຫັນ ແລະ ເພິ່ນຈັ່ງເວົ້າຄວາມຈິງເນາະ ແລະ ກະຕຸສິດກະ ສິ່ງທີ່ເອົາມາເວົ້ານີ້ ກະເປັນຄົນ ເປັນຜູ້ຫຼັກຜູ້ໃຫຍ່ທີ່ຢູ່ທາງພຸ້ນເດ້ ເພິ່ນບອກເນາະ ບໍ່ແມ່ນວ່າຕຸສິດເວົ້າເອງ ເອີເອງ ຫຼືວ່າບັນລະຍາຍ ຫຼືວ່າຂຽນບົດໄປເອງ ບໍ່ແມ່ນເດີພີ່ນ້ອງ. ແລະ ສິ່ງທີ່ວ່າເພິ່ນເປັນຫ່ວງນ້ອງແດງ ພີ່ນ້ອງເອີຍເນາະ ເພິ່ນຮູ້ ແລະ ເພິ່ນເຂົ້າໃຈວ່ານ້ອງແດງເປັນຄົນຈັ່ງໃດ ເວົ້າງ່າຍໆວ່າຄົນບໍ່ເຕັມເນາະ ຫຼືວ່າເປັນເດັກພິເສດ. ຖ້າຫາກວ່າຢູ່ປະເທດໄທເນາະ ຫຼືວ່າຢູ່ຕ່າງປະເທດບໍພີ່ນ້ອງ ແມ່ນບໍ່ ຫຼືບໍ່ແມ່ນ ນ້ອງຕຸສິດກໍລອງເຂົ້າໄປເສີດ ຫຼືວ່າເຂົ້າໄປສຶກສາເບິ່ງວ່າ ຖ້າວ່າມັນ ບາງບຸກຄົນເນາະ ທີ່ວ່າມີບັດ ເປັນເດັກພິເສດ ຫຼືວ່າເປັນຄົນທີ່ບໍ່ສົມປະກອບ ວ່າຊັ້ນຊະ ຈະບໍ່ສາມາດທີ່ສ້າງຄອບຄົວໄດ້ບໍ່ພີ່ນ້ອງ ບໍ່ ຫຼືວ່າແນວໃດເນາະ ເພາະວ່າມັນມີຫຼາຍປັດໄຈ ມັນມີຫຼາຍປັດໄຈ ຢ້ານ ເວົ້າງ່າຍໆວ່າ ຖ້າລູກເກີດອອກມາເນາະ ຢ້ານບໍ່ສົມບູນເນາະ ແລ້ວກະຢ້ານ ຈັກຊິວ່າຈັ່ງໃດເນາະ ອະທິບາຍບໍ່ຖືກເດີພີ່ນ້ອງ ແບບວ່າຢ້ານຖືກຫຼອກຖືກຕົວະເນາະ. ອັນນີ້ຕຸສິດເວົ້າໃນມຸມຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນບໍ່ຈົບ ທີ່ວ່າເພິ່ນເປັນຫ່ວງນ້ອງແດງຫັ້ນເດີພີ່ນ້ອງເດີ ແລະ ເພິ່ນກໍບໍ່ໄດ້ໝາຍຄວາມວ່າຜົວນ້ອງແດງນີ້ເນາະ ເປັນຄົນບໍ່ດີ ຫຼືວ່າເປັນໂຈນ ມີຫຍັງ ມີຫຍັງຕ່າງໆ ຄືເວົ້າຫັ້ນແຫຼະ ແຕ່ວ່າເພິ່ນຢາກໃຫ້ຕຸສິດນີ້ໄປຢ້ຽມໄປຈອບ ໄປແນມເບິ່ງເນາະ ໄປຫາຫັ້ນແຫຼະ ເວົ້າງ່າຍໆຊະ ບໍ່ຢາກໃຫ້ປະເນາະ ເພາະວ່າ ອັນນີ້ຕຸສິດເວົ້າຕົງໆເດີ ເວົ້າແບບເປີດເອິກເປີດໃຈລູກຜູ້ຊາຍເນາະ ຕຸສິດສັນນິຖານ ຫຼືວ່າຄາດເດົາໄດ້ເລີຍວ່າ ບໍ່ແມ່ນນ້ອງແດງດອກ ທີ່ວ່າບໍ່ໃຫ້ຕຸສິດເນາະ ຫຼືວ່າຢູທູບເບີທຸກທ່ານໄປຫານະ ບໍ່ແມ່ນຫົວຄິດນ້ອງແດງ ຕັດອອກເລີຍເນາະ. ສຳລັບຫົວຄິດນ້ອງແດງແລ້ວນີ້ ລາວແຮ່ງຢາກໃຫ້ໄປຫາ ໄປຫາທຸກມື້ແຮ່ງດີນ້ອງແດງ. ນິໄສນ້ອງແດງລາວຊິເປັນແບບເດັກນ້ອຍ ແບບເດັກນ້ອຍທີ່ກຳລັງຫຼິ້ນ ກຳລັງຢາກກິນແນວແຊບໆ ກຳລັງຕິດໂທລະສັບ ກຳລັງຕິດຄົນ ກຳລັງແບບວ່າ ສົມມຸດວ່າເຮົາໄປ ຄືຕຸສິດໄປນີ້ກະດີໃຈ ຄືໃຜໄປຫາກະດີໃຈ ເວົ້າງ່າຍໆ ລາວຈະຕິດແບບນີ້ ແລະ ລາວຊິສັ່ງຢາກກິນອັນນັ້ນ ຢາກກິນອັນນີ້ ຢາກກິນເຂົ້າຜັດບໍ ຢາກກິນແຕະໂອບໍ ຢາກໄດ້ບັດບໍ ຢາກໄດ້ເງິນບໍ ລາວຊິແບບເດັກນ້ອຍເນາະ ແລະ ຄວາມຄິດທີ່ຊິຕັດບໍ່ໃຫ້ຢູທູບໄປໃກ້ເລີຍ ແມ່ນເວົ້າງ່າຍໆວ່າ ບໍ່ແມ່ນນ້ອງແດງເນາະ ບໍ່ແມ່ນນ້ອງແດງເນາະ ໃຫ້ທຸກຄົນຄິດເອົາ ເວົ້າງ່າຍໆຊະ. ແລະ ບັດນີ້ນີ້ຕຸສິດກະຄືເປັນຫ່ວງຢູ່ ແຕ່ຄຳນຶງວ່າ ຖ້າໄປແລ້ວ ແລະ ເຂົາບໍ່ຕ້ອນຮັບເຮົາ ເຮົາກະອາຍເດ້ເນາະ ເຮົາກະມີສັກສີຫັ້ນນະພີ່ນ້ອງ. ແຕ່ວ່າຖາມໃຈວ່າຢາກໄປເບິ່ງລາວບໍ່ ຢາກຮູ້ຊີວິດເປັນຢູ່ລາວບໍ່ເນາະ. ບໍ່ແມ່ນວ່າເຊື່ອງດອກພີ່ນ້ອງ ແຕ່ເປັນຫ່ວງ ຢາກຮູ້ຫັ້ນແຫຼະ ຄືໄປແຕ່ລະເທື່ອໄປຖາມນັ້ນນີ້ ແລ້ວກະມາເນາະ ມາ. ແລະ ມື້ນີ້ນີ້ ຖ້າສົມມຸດວ່າເນາະ ຖ້າຫາກວ່າຜົວລາວຊະ ຫຼືວ່າຍາດຕິພີ່ນ້ອງລາວນະ ໄດ້ເບິ່ງຄລິບຕຸສິດ ຄລິບນີ້ນະ ການທີ່ແກ້ໄຂເນາະ ແກ້ໄຂຄາຍຂໍ້ສົງໄສໃຫ້ມັນຄັກແນ່ ໃຫ້ຜູ້ຫຼັກຜູ້ໃຫຍ່ ບໍ່ໃຫ້ເປັນຫ່ວງ ເວົ້າງ່າຍວ່າ ໃຫ້ຈະແຈ້ງກໍຄືວ່າ ຕ້ອງອອກມາຖະແຫຼງຂ່າວ ຫຼືວ່າອອກມາຊີ້ແຈງເນາະ ບໍ່ຈຳເປັນຕ້ອງຊ່ອງຕູ້ສິດກໍໄດ້ ແຕ່ໃຫ້ເປັນຊ່ອງຢູທູບ ຊ່ອງຢູທູບຊ່ອງອື່ນກໍໄດ້ ພຽງແຕ່ວ່າໃຫ້ຊີ້ແຈງສູ່ສັງຄົມ ໃຫ້ຜູ້ຫຼັກຜູ້ໃຫຍ່ ຜູ້ທີ່ເຄີຍຊ່ວຍເຫຼືອນ້ອງແດງ ຫຼືວ່າຜູ້ທີ່ເປັນຫ່ວງນ້ອງແດງເນາະ ຜູ້ເພິ່ນຢູ່ໄກ ຕູ້ສິດເຊື່ອວ່າຖ້າເພິ່ນຢູ່ໃກ້ນີ້ ເພິ່ນໄປຫານ້ອງແດງລະ ເພິ່ນບໍ່ຖ້າໃຫ້ຕູ້ສິດໄປດອກເນາະ. ຕ້ອງຜົວນ້ອງແດງກັບນ້ອງແດງເນາະ ຫຼືວ່າຍາດພີ່ນ້ອງນ້ອງແດງທັງນັ້ນ ຕ້ອງເຮັດຄລິບອອກມາຊີ້ແຈງ ຫຼືວ່າບອກເພິ່ນເນາະ ແຕ່ວ່າບໍ່ຢາກເຮັດກໍໄດ້ດອກ ເປັນສິດທິຂອງຊຸມເຈົ້າ ພຽງແຕ່ວ່າຖ້າຄິດເຫັນບຸນຄຸນເພິ່ນ ທີ່ວ່າເພິ່ນເຄີຍຊ່ວຍ ແລ້ວກໍບອກເພິ່ນວ່າ ເອົາຜົວເນາະ ເອົາຜົວ ຜົວຊື່ຈັ່ງຊີ້ ກໍແນະນຳໄປ ກໍຄົນບ້ານໃດຢູ່ໃສເນາະ ເປັນຄົນດີບໍ່ ແລ້ວເພິ່ນຊິເບິ່ງເອງດອກອັນນັ້ນເນາະ ແຕ່ກໍໃຫ້ບອກເພິ່ນວ່າ ຈັ່ງໃດຈັ່ງໃດ ໄປຈັ່ງໃດມາຈັ່ງໃດເນາະ ເພາະວ່າ ເວົ້າງ່າຍໆວ່າ ບາງຄົນທີ່ຢູ່ອາເມລິກາ ຈະມາຕົວະຄົນລາວນີ້ ຕົວະຄົນເມກາບໍ່ໄດ້ເນາະ ຄົນເມກາຢູ່ພຸ້ນເຂົາເຈົ້າຮູ້ການທຳງານ ການວົງເງິນແມ່ນຫຍັງ ເພິ່ນອາດຊິຮູ້ເນາະ ເພາະວ່າຕູ້ສິດລົມນີ້ກໍອາດຊິເຂົ້າໃຈວ່າ ຖ້າສົມມຸດວ່ານະ ຜູ້ໃດທີ່ໄດ້ເງິນເດືອນນ້ອຍ ບັດຣີທາຍໄປນະ ຕູ້ສິດລົມກັບພໍ່ຮັກນະ ສະແດງວ່າຜູ້ນັ້ນນະ ບໍ່ໄດ້ເຮັດວຽກເຮັດງານແມ່ນຫຍັງຫຼາຍ ວຽກງານອາດຊິໜຶ່ງ ກະອາດຊິບໍ່ມີວຽກ ບ່ອນເຮັດວຽກ ອາດຊິບໍ່ມີລະດັບຄວາມຮູ້ເນາະ ຫຼືວ່າສອງ ອັນແລກນະກະບໍ່ວ່າກັນເນາະ ຄັນວ່າອັນສອງນີ້ ບໍ່ເຮັດວຽກ ຂີ້ຄ້ານ ເປັນຄົນບໍ່ດີ ໂຕນີ້ແຫຼະໂຕທີ່ວ່າເຮົາຢ້ານ ຢ້ານ ບໍ່ຢາກໃຫ້ຕົກເປັນເຫຍື່ອວ່າຊັ້ນຊະເນາະ. ຄືຕູ້ສິດເວົ້າຫັ້ນແຫຼະ ວິທີແກ້ກະບໍ່ຕ້ອງອັນຫຍັງຫຼາຍກໍໄດ້ ກໍຄືຂໍແຕ່ໃຫ້ເປັນແບບເກົ່າ ເວົ້າງ່າຍໆວ່າໃຫ້ນ້ອງແດງໃຊ້ຊີວິດແບບຢູທູບ ໃຫ້ນ້ອງໄປຫາໄປພົບໄປເຈີ ກະຄວນເປີດໂອກາດໃຫ້ນ້ອງແດງເນາະ ພົບເຈີ ຫຼືວ່າໃຫ້ເຫັນໜ້າກັນກັບຢູທູບ ຫຼືວ່າໃຫ້ FC ໄດ້ເຫັນນ້ອງແດງເນາະ. ຖ້າວ່າປິດໄປແບບນີ້ເລີຍນີ້ ແຮ່ງ FC ແຮ່ງຊິຄຶດໄປຫຼາຍ ເພາະວ່າຄືຕູ້ສິດເວົ້າແດ່ນີ້ ຜູ້ທີ່ເປັນຫ່ວງເປັນໃຍ ຫຼືວ່າຜູ້ທີ່ ເວົ້າງ່າຍໆ ຜູ້ທີ່ຢາກຊ່ອຍນ້ອງແດງກໍຍັງມີຢູ່ເນາະ. ແຕ່ວ່າຖ້າມີໂອກາດ ຊິລອງໄປຈອບເບິ່ງດິນເກົ່າຫັ້ນແຫຼະພີ່ນ້ອງ ຢູ່ບ້ານໂນນຍາງ ຫຼືວ່າໂນນສະຫວ່າງນະ ຊິລອງໄປຈອບເບິ່ງວ່າ ມີການເຄື່ອນໄຫວຫຍັງບໍ່ເນາະພີ່ນ້ອງເນາະ ມີການເຄື່ອນໄຫວອີ່ຫຍັງບໍ່ຫັ້ນນະ. ແປັບໜຶ່ງເດີພີ່ນ້ອງ ມີອັນແຂກໂທມາ. ກີ້ນີ້ໝູ່ໂທມາທຸກຄົນ ຂໍໂທດຂໍອະໄພນຳເນາະ ຂັດຈັງຫວະໜ້ອຍໜຶ່ງ ໝູ່ທະຫານຊັ້ນຮ້ອຍໂທ ເພິ່ນໂທມາຊວນເຕະບານ. ຄືຕູ້ສິດເວົ້າແຫຼະພີ່ນ້ອງ ຖ້າມີໂອກາດໄດ້ຊິໄປຢ້ຽມໄປຢາມເບິ່ງວ່າ ມີການເຄື່ອນໄຫວຫຍັງບໍ່ ປີນີ້ໄດ້ເຮັດໄຮ່ເຮັດນາບໍ່ ນາຂອງລາວນະ ເພາະວ່າມັນໃກ້ ແລ້ວກະເປັນໄປໄດ້ຄືເວົ້າແຫຼະ ຢາກໃຫ້ຜົວນ້ອງແດງສ້າງເຮືອນນ້ອງແດງທີ່ຍັງບໍ່ແລ້ວນີ້ພີ່ນ້ອງເນາະ. ແລ້ວບັດນີ້ນີ້ ເພິ່ນຟັນທົງເລີຍວ່າຍາກເດ້ ເພິ່ນຄິດວ່າ ຜູ້ໃຫຍ່ເພິ່ນວ່າ ຄິດວ່າເປັນໄປບໍ່ໄດ້ດອກ ນ້ອງແດງຊິໄດ້ໄປຢູ່ເມການະ ເພິ່ນວ່າ ພີ່ນ້ອງເນາະ. ແລະສິ່ງທີ່ເປັນຫ່ວງທີ່ສຸດກໍຄືວ່າ ປິ່ນມາພີ້ກໍໄດ້ຄັບ ສິ່ງທີ່ເປັນຫ່ວງທີ່ສຸດກໍຄື ເຕະບານເດີມື້ແລງນະ. ສິ່ງທີ່ເປັນຫ່ວງທີ່ສຸດກໍຄື ຢ້ານຖືກຫຼອກຖືກຕົວະເນາະ. ມີແຕ່ວ່າໃຫ້ເບິ່ງ ແລ້ວກະຜູ້ເປັນຜົວເປັນຫຍັງກໍຢາກໃຫ້ເປີດເຜີຍຕົວຕົນເນາະ ກໍຢາກໃຫ້ສັງຄົມໄດ້ຮູ້ ເພາະວ່ານ້ອງແດງກໍເປັນຄົນຂອງສັງຄົມ ເປັນຄົນທີ່ສັງຄົມຊ່ອຍມາແຕ່ໃດແຕ່ໄລ ເວົ້າງ່າຍໆຊະເນາະ. ແຕ່ບັດນີ້ນີ້ ເພິ່ນເວົ້າເລີຍວ່າຍາກ ຍາກຫຼາຍຂັ້ນຕອນເພື່ອຊິໄດ້ໄປເມການະ ຍາກ ຍາກຫຼາຍເດ້ພີ່ນ້ອງ. ຕໍ່ໃຫ້ມີເງິນກະສຳພາດອີກ ສຳພາດນ້ອງແດງອີກ ແລ້ວກະຟັນທົງເລີຍວ່າຜົວລາວນີ້ຕ້ອງກັບໄປເມກາກ່ອນຜູ້ດຽວເນາະ. ຈັກແລ້ວລາວຊິສົ່ງເງິນມາຊ່ອຍເອົາ ສົ່ງເງິນມາຊ່ອຍນຳຫຼັງເນາະ ເຮັດນັ້ນເຮັດນີ້. ເວົ້າງ່າຍໆ ເວົ້າຕົງໆ ຢ້ານແຕ່ວ່າເມືອແລ້ວກໍງຽບເລີຍ ແລ້ວກໍພໍແຮງອີກ ນ້ອງແດງຄິດຮອດຜົວເປັນບ້າເດ້ຈັກໜ່ອຍເນາະ. ແລ້ວກໍເວົ້າ ອັນນີ້ກໍຢາກໃຫ້ຍາດພີ່ນ້ອງຄິດຄືນເນາະ ຄິດໃຫ້ມັນໄກໆເລິກໆ ວ່າສິ່ງທີ່ຜູ້ໃຫຍ່ເພິ່ນເວົ້າ ເພິ່ນກ່າວ ເພິ່ນເຕືອນນັ້ນ ມັນຜິດຫຼືຖືກ. ແຕ່ສຳລັບຕຸສິດຄິດວ່າມັນຖືກ ແຕ່ບໍ່ໄດ້ໝາຍຄວາມວ່າຜົວລາວນະເປັນຄົນຊົ່ວ ແຕ່ຕ້ອງໃຫ້ມີຫຼັກຄ້ຳປະກັນໃຫ້ມັນໝັ້ນຄົງ ວ່າເຂົາຊິບໍ່ປະບໍ່ຖິ້ມ ບໍ່ຕົວະນ້ອງແດງ ວ່າຊັ້ນໆສາເນາະ. ແລະມີ FC ບາດນີ້ ມີ FC ບາງທ່ານວ່າ ອັນນີ້ບໍ່ໄດ້ວ່າກັນເນາະພີ່ນ້ອງ ແຕ່ຍົກຂຶ້ນມາເວົ້າສູ່ກັນຟັງວ່າ ໂອ້ຍ ອີແດງ ໃຜຊິຕົວະມັນ ມັນມີຫຍັງໃຫ້ຕົວະຊີ້ນາ ງາມກໍບໍ່ງາມ ຂີ້ຮ້າຍ ຜີບ້າ ສະເງີະບໍ່ເຕັມ ເຂົາຊິຕົວະເອົາຫຍັງມັນ. ດຽວຕຸສິດຊິເວົ້າໃຫ້ຟັງວ່າຕົວະເອົາຫຍັງພີ່ນ້ອງ. ໂລກຄູ່ມື້ນີ້ນະທຸກຄົນ ເວົ້າງ່າຍໆເດີ ພາຍນອກຂີ້ຮ້າຍກໍຕາມ ແຕ່ອະໄວຍະວະເພດ ເອີຍ ເວົ້າ ຂໍໂທດພີ່ນ້ອງ ອະໄວຍະວະຕ່າງໆໃນຮ່າງກາຍເຮົານີ້ ທາງໃນນີ້ ໂດຍສະເພາະທາງໃນນີ້ ຫຼັກໆເລີຍນີ້ ຂາຍໄດ້ເງິນຫຼາຍເດ້ພີ່ນ້ອງ ຂາຍໄດ້ເງິນຫຼາຍ ຫຼາຍລ້ານເລີຍແຫຼະເນາະ. ເພາະວ່າເຫັນບໍ່ ບາງຂ່າວນະ ຢູ່ໄທນະ ອັນນີ້ສ່ວນຫຼາຍ ເພາະວ່າຄົນລາວເຮົາເບິ່ງແຕ່ຂ່າວຢູ່ໄທເດີພີ່ນ້ອງ ຂ້າກັນຍົວະສາວບໍລິການໄປນອນນຳໂທນັດ ຫຼັງຈາກນັ້ນກະຂ້າແບບບໍ່ມີເຫດຜົນ ເອົາມີດຕັດຊົ່ວທ້ອງ. ຖ້າທຸກຄົນໄດ້ເບິ່ງ ເຄື່ອງອະໄວຍະວະທາງໃນນີ້ ບໍ່ເຫັນຫຍັງເລີຍ ບໍ່ມີຫຍັງ ຖືວ່າຖືກຊົ່ວເອົາໄປເບິດເນາະ. ນີ້ແຫຼະພີ່ນ້ອງ ນີ້ກະເປັນອີກສິ່ງໜຶ່ງທີ່ ເປັນອີກສິ່ງໜຶ່ງທີ່ເປັນຫ່ວງເນາະ. ຫຼາຍໆຄົນນະ ບໍ່ແມ່ນວ່າແຕ່ວ່ານ້ອງແດງ ອັນນີ້ໃຫ້ລະມັດລະວັງນຳກັນ ຍາດຕິພີ່ນ້ອງແຕ່ລະຄົນເນາະ. ເຊື່ອຄົນເຊື່ອໄດ້ ແຕ່ຢ່າເຊື່ອງ່າຍ ຕ້ອງເຊື່ອຄົນທີ່ໜ້າເຊື່ອເນາະ ໃຫ້ເບິ່ງຄັກໆກ່ອນພີ່ນ້ອງເອີຍ. ແຕ່ຖ້າຫາກວ່າຍາດພີ່ນ້ອງເຮົາ ຊິໄປທ່ຽວ ວ່າງ່າຍໆ ຊິໄປທ່ຽວ ຄືສົມມຸດວ່ານ້ອງແດງ ເອົາ ຊິໄປທ່ຽວນີ້ ເຮັດບັດເຮັດເບີ ຊິໄປໄທບໍ່ ໄປຫຍັງ ຕ້ອງໃຫ້ມີຄົນໄປນຳເນາະ ຕ້ອງໃຫ້ພີ່ນ້ອງໄປນຳເດີ ຖ້າວ່າລາວຢາກໄປອີ່ຫຼີກະ ຢ່າເຮັດເດັດຂາດໃຫ້ລາວໄປຜູ້ດຽວ ອັນຕະລາຍເນາະ ອັນຕະລາຍເດ້. ເພາະວ່າໂລກຊຸມື້ນີ້ ຄົນຄູ່ມື້ນີ້ ເຂົາເຮັດໄດ້ທຸກຢ່າງ ທຸກຮູບແບບເນາະ ທຸກຮູບແບບ ໃຫ້ລະມັດລະວັງນຳກັນພີ່ນ້ອງເອີຍເນາະ. ນີ້ແຫຼະ FC ວ່າຊິຕົວະເພື່ອຫຍັງ ຂາຍເພື່ອຫຍັງ ມີໄດ໋ພີ່ນ້ອງເນາະ ຂາຍໄດ້ ຂາຍອະໄວຍະວະ ຕັບໄຕໄສ້ພຸງ ຫົວໃຈ ຕາເນາະ ປອດບໍ ມີຫຍັງອີກຫຼາຍຢ່າງພີ່ນ້ອງ. ທ່ານໝໍເຂົາກໍເກັ່ງຄູ່ມື້ນີ້ເນາະ. ເອົາ ແລະສະຫຼຸບ ທຸກສິ່ງທຸກຢ່າງທີ່ເວົ້າມານີ້ ກະຢາກຖາມ FC ທຸກຄົນວ່າຕຸສິດນີ້ເວົ້າຖືກຫຼືຜິດ ແລະ ຢາກຖາມອີກວ່າ ຢາກໃຫ້ຕຸສິດນີ້ໄປຢ້ຽມ ໄປຫານ້ອງແດງບໍ່ເນາະ ແລະ ກະຖ້າຫາກວ່າໄປ ຕຸສິດນີ້ ເພິ່ນຈະຕ້ອນຮັບບໍ່ ພີ່ນ້ອງເອີຍເນາະ ເພິ່ນຈະຕ້ອນຮັບບໍ່? ເລື່ອງໄປນີ້ຕຸສິດບໍ່ຄິດຢ້ານ ຫຼືວ່າບໍ່ຄິດຫຍັງດອກ ຖ້າວ່າໄປ ເພາະວ່າຕຸສິດກະຜ່ານມາຫຼາຍຢູ່ດອກ ໄປຫັ້ນມານີ້ ຖືວ່າໄປຜູ້ດຽວກໍໄປເນາະ ເຮົາກໍບໍ່ໄດ້ໄປແຕ່ໂຕຫັ້ນນະ ພີ່ນ້ອງເອີຍເນາະ ໄປຫັ້ນມານີ້ກະລະມັດລະວັງໂຕເນາະ ເພາະວ່າຊ່ຳນີ້ກະບາງຄົນກໍອາດຊິເຂົ້າໃຈເນາະ ພີ່ນ້ອງເອີຍ ແຕ່ທຸກສິ່ງທຸກຢ່າງເຮົາໄປດ້ວຍໃຈ ໃຈເຮົາໄປດ້ວຍຄວາມດີ ຄວາມເປັນຫ່ວງເປັນໃຍເນາະ ຫຼືວ່າບໍ່ໄດ້ໄປຫາເລື່ອງໃຜ ຄືທຸກຄົນເຫັນທຸກເທື່ອທີ່ຕຸສິດໄປຫາໃຜແຕ່ລະຄົນນີ້ ຄືຕຸສິດໄປດ້ວຍຄວາມເປັນຫ່ວງ ແລະ ດ້ວຍຄວາມຮັກແພງເນາະ ດ້ວຍຄວາມໃຫ້ກຽດກັນ ທຸກຢ່າງທຸກເທື່ອທີ່ຕຸສິດໄປ ຕຸສິດເຂົ້າຫາໄດ້ເບິດ ບໍ່ວ່າຊິເປັນຜູ້ໃຫຍ່ເດັກນ້ອຍເນາະ ຕຸສິດເຂົ້າຫາໄດ້ເບິດ ຕ່າງແຕ່ວ່າຄົນທີ່ຕຸສິດເຂົ້າຫານະ ເຂົາຈະເປັນຄົນແບບໃດເທົ່ານັ້ນເອງເນາະ ຕຸສິດກໍຈະເບິ່ງຄົນຄືກັນ ພີ່ນ້ອງເອີຍ ເອົາ ກໍປະມານນີ້ທຸກຄົນເນາະ ທຸກທ່ານ FC ຖ້າວ່າຜູ້ຫຼັກຜູ້ໃຫຍ່ທ່ານໃດຢາກມີຫຍັງເພີ່ມເຕີມ ຄອມເມັນເຂົ້າມາໄດ້ ຫຼືວ່າສົ່ງຂໍ້ຄວາມມາຫາໄດ້ເນາະ ຕຸສິດຈະຕອບເນາະ ພີ່ນ້ອງເນາະ ເພາະວ່າຊ່ວງນີ້ກໍມີເວລາແດ່ ເພາະວ່າປິດໂຮງສີໄວ້ແດ່ ເພາະວ່າລູກຄ້າກໍໄປໄຮ່ໄປນາເບິດແລ້ວເນາະ ລູກຄ້າໄປໄຮ່ໄປນາ ດຳນາພຸ້ນແຫຼະ ດຳນາແລ້ວ ແລ້ວເພິ່ນຊິກັບມາບຸກອີກຮອບໜຶ່ງ ທຸກຄົນເອີຍເນາະ. ເອົາ ກໍຊິປະມານນີ້ແຫຼະເນາະ ກໍຂໍໃຫ້ທຸກຄົນທຸກທ່ານນະ ຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບແຂງແຮງທຸກທ່ານ ໂຊກໝານລ່ຳລວຍພີ່ນ້ອງເອີຍເນາະ. ເອົາ ຂໍລາໄປກ່ອນພີ່ນ້ອງ ພົບພໍ້ກັນຄລິບໜ້າ ຫຼືວ່າຄລິບຕໍ່ໄປ. ສະບາຍດີພີ່ນ້ອງ.